ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການໃໝ່ ຫຼອນລີ້ລັບ ກັບລາດອກຫຍ້າ ທີ່ຈະນຳພາທຸກຄົນມາຮ່ວມເປີດປະສົບການ ນະສະຖານທີ່ທີ່ມີຕຳນານການເລົ່າຂານທີ່ຫຼາຍຄົນບໍ່ຄ່ອຍຮູ້ ນັ້ນກໍຄື ອຸທິຍານຫີນອາຍຸພັນກວ່າປີ ທີ່ສັນນິຖານສ້າງໃນສະໄໝພະເຈົ້າໄຊວະລະມັນທີ 7 ຍຸກຂອມເຮືອງອຳນາດ ທີ່ແຜ່ອິດທິພົນເຂົ້າມາໃນສະຕະວັດທີ 12 ຫາຕົ້ນສະຕະວັດທີ 13 ຈະມີທີເດັດຫຍັງແດ່ ມາຮັບຊົມພ້ອມກັນເລີຍ. ທ່ານຜູ້ຊົມທີ່ເຄົາລົບ, ຕອນນີ້ຫຼ້າຢືນຢູ່ທີ່ວັດພະພຸດທະບາດດ່ານສູງ, ເຊິ່ງວັດທີ່ມີຄວາມເກົ່າແກ່, ມີຄວາມສັກສິດ ແລະ ກ່ຽວຂ້ອງກັບປະຫວັດຄວາມເປັນມາຂອງພະທີ່ມີອາຍຸເຖິງພັນປີ, ສ້າງໃນສະໄໝພະເຈົ້າໄຊຍະວະລະມັນທີ 7. ສ່ວນຈະມີຄວາມໄຮໄລ ຫຼື ທີເດັດຫຍັງແດ່ ດຽວເຂົ້າໄປຮັບຊົມພ້ອມກັນເລີຍ. ວັດພະບາດດ່ານສູງ ຕັ້ງຢູ່ທີ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງເປັນວັດໜຶ່ງທີ່ມີຄວາມຫຼອນລີ້ລັບ, ມີຕຳນານການເລົ່າຂານທີ່ບໍ່ທຳມະດາ, ສ້າງໃນສະໄໝໃດກໍບໍ່ມີໃຜຮູ້, ແຕ່ມີຄວາມມະຫັດສະຈັນ ດ້ວຍເປັນອຸທິຍານຫີນອາຍຸພັນກວ່າປີ, ອາດຈະກ່ຽວຂ້ອງກັບສະໄໝພຸດທະການ, ໃນສະໄໝທີ່ອົງສົມເດັດພະສຳມາສຳພຸດທະເຈົ້າຍັງປະຊົນຊີບ ແລະ ປະທັບຮອຍພຸດທະບາດໄວ້ ຈົນມາຮອດຍຸກສະໄໝຂອງພະເຈົ້າໄຊຍະວະລະມັນທີ 7 ເຊິ່ງເປັນຍຸກຂອງຂອມເຮືອງອຳນາດ ໄດ້ແຜ່ອິດທິພົນເຂົ້າມາ. ຕອນນີ້ເຮົາກໍຮອດວັດພະບາດດ່ານສູງ ຈາກເຮັດບຸນແລ້ວ ດຽວເຮົາຊິເລາະເບິ່ງເນາະວ່າຢູ່ໃນວັດນີ້ມີໄຮໄລມີຫຍັງແດ່. ເມື່ອເຂົ້າໄປອຸໂບສົດສິນ, ສິ່ງທີ່ລີ້ລັບທີ່ໜ້າອັດສະຈັນ ນັ້ນກໍຄືຮອຍພະພຸດທະບາດ, ເຊິ່ງເຊື່ອກັນວ່າເປັນຂອງອົງສົມເດັດພະສຳມາສຳພຸດທະເຈົ້າ ປະທັບໄວ້ໃຫ້ແກ່ຊາວລັບແລບັງບົດ ຫຼື ສິ່ງສັກສິດທີ່ປົກປັກຮັກສາ ນະ ສະຖານທີ່ແຫ່ງນີ້ໄວ້ກາບໄຫວ້ບູຊາ. ນອກຈາກເປັນສະຖານທີ່ທີ່ມີຄວາມລຶກລັບ, ມະຫັດສະຈັນ ແລະ ອີກໄຮໄລທີ່ເດັດໜຶ່ງທີ່ເຮົາພົບເຫັນຢູ່ໃນເຂດບໍລິເວນວັດພະພຸດທະບາດດ່ານສູງ ນັ້ນກໍຄືອຸທິຍານຫີນທີ່ມີຄວາມສະຫຼັບຊັບຊ້ອນ, ມີຄວາມເກົ່າແກ່, ມີອາຍຸຫຼາຍກວ່າພັນກວ່າປີ. ເຊິ່ງເຊື່ອກັນວ່າ ນະ ສະຖານທີ່ແຫ່ງນີ້ເປັນບ່ອນປະດິດສະຖານພະຊຽງ, ເຊິ່ງເປັນພະທີ່ມີຄວາມສັກສິດ, ແກະສະຫຼັກ, ປະຕິມາກຳທີ່ມີລັກສະນະຄ້າຍຄືກັບຂອມ. ຖ້າເຮົາພິຈາລະນາຢ່າງຖີ່ຖ້ວນ, ເຮົາກໍຈະເຫັນວ່າອົງພະພັກຂອງພະຊຽງຈະມີສະຖາປັດຕະຍະກຳລັກສະນະແບບຂອມ, ເຊິ່ງທີ່ຄ້າຍຄືກັບອົງພຸດທະຮູບທີ່ແກະສະຫຼັກຢູ່ທີ່ວັດຖ້ຳວັງຊ້າງ, ຜາໄດ່ຜາດ່າງ ແລະ ຢູ່ທີ່ພະທາດຫຼວງວຽງຈັນ ທີ່ມີລັກສະນະຄ້າຍຄືກັນ, ຈຶ່ງສັນນິຖານວ່າອົງພຸດທະຮູບໜ້າຈະສ້າງໃນສະໄໝພະເຈົ້າໄຊວະລະມັນທີ 7. ທາງໄປສິມເກົ່າອາຍຸ 1000 ກວ່າປີ ກັບໄປຜາງອຍ, ແຕ່ວ່າເຮົາຊິໄປຖ່າຍພາບມຸມສູງກ່ອນທ່ານຜູ້ຊົມເນາະ. ດຽວເຮົາຊິໄປຖ່າຍພາບມຸມສູງກ່ອນ ແລ້ວຈະຊິມີເດີນທາງໄປເລາະແຕ່ລະບ່ອນແຕ່ລະບ່ອນ. ເມື່ອເຮົາສຳເລັດການກາບຮອຍພຸດທະບາດ ແລະ ອົງພະຊຽງ, ສະຖານທີ່ໄຮໄລທີ່ເດັດທີ່ເຊື່ອກັນວ່າຫຼອນລີ້ລັບ ນັ້ນກໍຄືເຂດປະຕູເມືອງຂອງຊາວລັບແລບັງບົດ ທີ່ເຮົາຈະໄປກາບນະມັດສະການ ເປັນສະຖານທີ່ ເປັນຈຸດຕັ້ງສິມທີ່ມີອາຍຸພັນກວ່າປີ ແລະ ສັນນິຖານວ່າສ້າງໃນສະໄໝພະເຈົ້າໄຊຍະວະລະມັນທີ 7 ທີ່ມີອົງພຸດທະຮູບອັນສັກສິດປະທັບ ແລະ ແກະສະຫຼັກຢູ່. ໃນລະຫວ່າງທາງໄປ, ເຮົາກໍຈະພົບເຫັນອຸໂມງທີ່ມີກ້ອນຫີນກວ້າງໃຫຍ່ໄພສານ, ລັກສະນະແປກຕາ, ແປກປະຫຼາດ. ບັນຍາກາດມີຄວາມຫຼອນ, ເຍືອກເຢັນ ແລະ ເໝາະໃນການບຳເພັນພາວະນາ. ສາທຸ. ເຮົາຈະຂຶ້ນໄປຖ່າຍພາບມຸມສູງແຈນັ້ນເນາະ. ວ້າວ ເຫັນວິວ ງາມເລີຍ. ນີ້ ເຮົາຈະຖ່າຍຢູ່ນີ້ກ່ອນ. ນີ້ຄືຈຸດໄຮໄລເລີຍເນາະ ກົກໄມ້ອາຍຸ 1000 ກວ່າປີ ອະລັງການທີ່ສຸດເລີຍ. ໂອ້ໂຫ ປາດໂທ້ ນີ້ເລີຍ ວ້າວ. ຈຸດຫຼອນລີ້ລັບລຳດັບຕໍ່ມາທີ່ບໍ່ຄວນພາດ ນັ້ນກໍຄືເຂດບໍລິເວນສິມເກົ່າ ທີ່ມີສິລາຈາລຶກລະບຸໄວ້ວ່າ ສະຖານທີ່ແຫ່ງນີ້ເປັນສິມທີ່ສ້າງມີອາຍຸເຖິງ 1000 ປີ ແລະ ສັນນິຖານວ່າສ້າງໃນສະໄໝຂອມເຮືອງອຳນາດ. ເມື່ອເຮົາສັງເກດພິຈາລະນາຢ່າງຖີ່ຖ້ວນ ກໍຈະເຫັນວ່າພະພັກ ຫຼື ອົງພະພຸດທະຮູບທີ່ແກະສະຫຼັກ ມີອົງພະພັກຄ້າຍຄືກັບຮູບປັ້ນພະເຈົ້າໄຊຍະວໍລະມັນ ທີ່ປະດິດສະຖານຢູ່ທີ່ພະທາດຫຼວງວຽງຈັນ. ນອກຈາກນັ້ນກໍຍັງຄ້າຍຄືພະພຸດທະຮູບທີ່ແກະສະຫຼັກຢູ່ທີ່ວັດຖ້ຳວັງຊ້າງ ແລະ ຜາໄດ່ຜາດ່າງ ອຸທິຍານແຫ່ງຊາດພູເຂົາຄວາຍ. ແລະ ສະຖານທີ່ຫຼອນລີ້ລັບລຳດັບສຸດທ້າຍ ທີ່ຈະພາທຸກຄົນໄປຮັບຊົມ ນັ້ນກໍຄື ບ່ອນທີ່ປະດິດສະຖານອົງພະສີວະລີ ທີ່ມີລັກສະນະໂງ່ນຫີນ ມີຊົງແປກປະຫຼາດ ໜ້າອັດສະຈັນ ໜ້າພິດສະຫວົງ. ແລະ ນີ້ຄືສະຖານທີ່ຫຼອນລີ້ລັບ ທີ່ມີຕຳນານການເລົ່າຂານປະຫວັດຄວາມເປັນມາເຖິງຄວາມລີ້ລັບທີ່ບໍ່ທຳມະດາ ທີ່ລາດອກຫຍ້າຢາກແນະນຳ ວັດພະບາດດ່ານສູງ. ພົບກັນໃໝ່ກັບລາຍການຫຼອນລີ້ລັບໃນອີພີໜ້າ. ຂໍຂອບໃຈ.